ເດືອນໜຶ່ງ ຄັນແມ່ນດອກໄມ້ນີ້ເຮົາກໍຂາຍເດືອນໜຶ່ງສີ່ເທື່ອເນາະ. ຄັນແມ່ນອັນບັກຖົ່ວ ແລ້ວກໍບັກເຜັດນີ້ ເຮົາກໍຂາຍຊຸມື້ ກໍປະມານຢູ່ 3-4 ລ້ານ. ຊື່ບຸນໂຮມ ພິມມະວົງ ປະກອບອາຊີບເຮັດສວນ ມີອັນບັກເຜັດ ມີດາວເຮືອງ ມີໝາກຖົ່ວ ປະມານໄລ່ໜຶ່ງ. ມັນກະສູສີກັນ ອີງຕາມທ້ອງຕະຫຼາດ. ເດືອນໜຶ່ງ ຄັນແມ່ນດອກໄມ້ນີ້ເຮົາກໍຂາຍເດືອນໜຶ່ງສີ່ເທື່ອເນາະ. ຄັນແມ່ນອັນບັກຖົ່ວ ແລ້ວກໍບັກເຜັດນີ້ ເຮົາກໍຂາຍຊຸມື້ ກໍປະມານຢູ່ 3-4 ລ້ານ. ກໍໄດ້ຫຼາຍຢ່າງຢູ່ ຈາກເງິນນັ້ນ ຂາຍບັກຖົ່ວ ຂາຍເຄື່ອງສວນເຮົານີ້ ກໍໄດ້ຢູ່ ສົ່ງລູກຮຽນແດ່. ຈຸດໜັກລະແມ່ນສົ່ງລູກຮຽນ. ໄດ້ 3 ປີ 4 ປີນີ້ ແຕ່ເພິ່ນເລີ່ມຕົ້ນທຳອິດເລີຍ. ຫຼາຍເທື່ອລະເດ ຈົນນັບຊິບໍ່ຫຼອດລະ ກຸ່ມອັນກູ້ເພິ່ນ ນຳເພິ່ນມານີ້ນະ. ກໍມາເຮັດຮົ້ວເຮັດສວນ ໝູນໃຊ້ພາຍໃນຄອບຄົວເຮົານີ້ແຫຼະ ຊື້ຝຸ່ນ ຊື້ແກບ ຊື້ຫຍັງນີ້ແຫຼະ ມາໝູນໃຊ້ພາຍໃນຄອບຄົວເຮົານີ້. ສະດວກ ທັງມີເງິນຝາກ ທັງມີເງິນຢືມນະ ກໍຖືວ່າອັນປະທັບໃຈນຳອັນເອກພັດທະນານີ້. 91690649 ຄັນຢາກໄດ້ດອກໄມ້ໂທມາໂລດ. ຄວາມສຸກທາງຈິດໃຈ ເພາະວ່າຕື່ນຂຶ້ນມາໄດ້ໄປເຫັນສວນເດ້ ໄດ້ລົງຮົ້ວລົງສວນ.